ສະບາຍດີລູກຄ້າ, ເຮົາຊິມາບອກວິທີເຊື່ອມຄີບອດເຂົ້າໃນແທັບເລັດຂອງເຮົາເນາະ. ກ່ອນອື່ນແມ່ນໃຫ້ເຮົາເປີດຢູ່ນີ້ເນາະ, ກົດອອນ ແລ້ວກໍກົດຄອນເນັກເທື່ອໜຶ່ງເນາະ. ໂຕນີ້ວິທີເຊື່ອມຄີບອດເດີ. ແລ້ວໃຫ້ເຂົ້າທີ່ບລູທູດເດີ, ບລູທູດ. ມັນຈະຂຶ້ນບລູທູດຄີບອດນະ, ເຮົາກໍກົດເຊື່ອມໄດ້ເລີຍ, ກົດເຊື່ອມ. ຈາກທີ່ເຮົາເຊື່ອມໄດ້ ເຮົາກໍສາມາດພິມໄດ້ເລີຍ, ພິມໄດ້, ພິມໄດ້. ແລ້ວເຮົາຊິມາເຊື່ອມເມົາບັດນີ້, ເມົາມັນມີສອງອັນນັ້ນເນາະ. ຄັນເຮົາຈະໃຊ້ໄວເລັດ ແມ່ນເຮົາເອົາໂຕນີ້ຊຸບໃສ່ຢູ່ຂໍ້ຕໍ່ທີ່ທາງຮ້ານແຖມໃຫ້ ແລ້ວກໍຊຸບໃສ່ແທັບເລັດໄດ້ເລີຍ. ຄັນເຮົາຈະຊຸບໄວເລັດ ແມ່ນເຮົາເປີດມາທາງນີ້ເນາະ, ເຫັນບໍ່? ເປີດມາທາງນີ້ຈະເປັນໄວເລັດ. ແຕ່ວ່າຄັນເຮົາຈະເຊື່ອມບລູທູດ ແມ່ນເຮົາເປີດມາທາງບລູທູດ, ມັນຈະຂຶ້ນ ເຫັນບໍ່? ສັນຍະລັກບລູທູດຢູ່ນີ້ເນາະ, ບລູທູດ. ເຮົາເປີດບລູທູດມາທາງນີ້ແລ້ວ ເຮົາກໍເຂົ້າໄປຄົ້ນຫາເນາະ, ຄົ້ນຫາຢູ່ບລູທູດ. ມັນຈະຂຶ້ນວ່າເມົາເນາະ, BT052 ເມົາ, ເຮົາກໍກົດເຊື່ອມໄດ້ເລີຍ, ຈັບຄູ່. ຫຼັງຈາກທີ່ເຮົາເຊື່ອມໄດ້ ເຮົາກໍສາມາດຫຼິ້ນໄດ້ແລ້ວ, ເຫັນບໍ່? ມັນກໍໃຊ້ໄດ້ແລ້ວ.